ເດັກນ້ອຍພິການລາວບັນດາເຜົ່າລ້ວນແຕ່ມີກຽດສັກສີຂອງຄວາມເປັນມະນຸດຄືກັນ. ພວກເຂົາມີຄວາມຕ້ອງການສິດທິໃນການເຂົ້າເຖິງສີ່ສິດທິພື້ນຖານຂອງເດັກນ້ອຍພິການບັນດາເຜົ່າຢ່າງມີປະສິດທິຜົນຄື ສິດທິໃນການຢູ່ລອດ, ສິດທິໃນການພັດທະນາ, ສິດທິໃນການມີສ່ວນຮ່ວມ, ສິດທິໃນການປົກປ້ອງ ແລະ ບໍ່ຈຳແນກ. ເຖິງຈະເປັນພິການ, ແຕ່ໃຈບໍ່ໄດ້ພິການໄປນຳ. ຊີວິດເລືອກເກີດບໍ່ໄດ້, ແຕ່ເລືອກເຮັດໃນສິ່ງທີ່ດີໃຫ້ແກ່ຕົນເອງ, ຄອບຄົວ ແລະ ສັງຄົມໄດ້. ເລື່ອງລາວຊີວິດຈິງຂອງນາງປາຄຳ ຢູ່ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຊີວິດຂອງນາງເກີດມາອາພັບ, ພໍ່ແມ່ແຍກທາງກັນ, ພໍ່ຕິດຢາ, ບໍ່ມີວຽກເຮັດງານທຳ, ສ່ວນແມ່ຖືພາກໍກິນຢາອອກ, ແຕ່ບໍ່ເປັນໄປດັ່ງທີ່ຄິດ. ສຸດທ້າຍໄດ້ໃຫ້ກຳເນີດນາງປາຄຳອອກມາສູ່ໂລກ, ກາຍເປັນຄົນພິການຕີນໂງ່ງ. ນອກຈາກນັ້ນ, ແມ່ຍັງປະຖິ້ມລູກໄວ້ຢູ່ນຳປູ່ກັບຍ່າ, ແລ້ວໜີໄປແຕ່ງງານໃໝ່. ແຕ່ລະມື້ປາຄຳຫຼຽວເຫັນໝູ່ທີ່ມີອາຍຸຮຸ່ນດຽວກັນໄປໂຮງຮຽນ, ນາງຈຶ່ງເວົ້າກັບປູ່ ແລະ ຍ່າວ່າ ຫຼານຢາກໄປໂຮງຮຽນຄືກັນກັບໝູ່. ສຸດທ້າຍປູ່ ແລະ ຍ່າຈຶ່ງໄດ້ຕັດສິນໃຈພາຫຼານໄປຫາສະມາຄົມຊ່ວຍເຫຼືອເດັກນ້ອຍພິການ. ທາງສະມາຄົມໄດ້ໃຫ້ການຊ່ວຍເຫຼືອເປັນຢ່າງດີ, ຈຶ່ງໄດ້ເຮັດໃຫ້ນາງປາຄຳໄດ້ຮັບການຜ່າຕັດແປງຕີນໂງ່ງຢູ່ປະເທດເກົາຫຼີໃຕ້. ປັດຈຸບັນປາຄຳກຳລັງຮຽນຢູ່ຫ້ອງ ປ.3 ໂຮງຮຽນນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຜົນການຮຽນຂອງລາວແມ່ນດີຫຼາຍ. ບຸນຖະໜອມເປັນເດັກນ້ອຍພິການມາຕັ້ງແຕ່ເກີດ, ຂາເບື້ອງໜຶ່ງຍາວ, ອີກຂາເບື້ອງໜຶ່ງສັ້ນ. ລາວສາມາດຊ່ວຍເຫຼືອຕົນເອງໄດ້ໃນບາງສິ່ງບາງຢ່າງ. ພໍ່ແມ່ມີອາຊີບເປັນກຳມະກອນ, ມີອ້າຍເອື້ອຍນ້ອງນຳກັນຫ້າຄົນ, ລາວເປັນຜູ້ທີສາມ. ປັດຈຸບັນບຸນຖະໜອມອາຍຸໄດ້ 11 ປີແລ້ວ. ເຖິງລາວຈະເປັນພິການ, ແຕ່ກໍບໍ່ໄດ້ເປັນພາລະໃຫ້ແກ່ພໍ່ແມ່, ອ້າຍເອື້ອຍນ້ອງຫຼາຍປານໃດ. ປົມດ້ອຍທາງດ້ານຮ່າງກາຍເຖິງຈະເປັນອຸປະສັກໃນການໄປມາ, ແຕ່ກໍບໍ່ໄດ້ເປັນອຸປະສັກຕໍ່ການຮ່ຳຮຽນ, ເພາະຜູ້ກ່ຽວມີຄວາມບຸກບືນ, ພະຍາຍາມ, ສົມທົບກັບກຳລັງໃຈຈາກຄອບຄົວ ແລະ ສັງຄົມ, ຈຶ່ງໄດ້ເຂົ້າໂຮງຮຽນເປັນປົກກະຕິຄືກັບເດັກນ້ອຍທົ່ວໄປ. ຄົນເປັນພິການ, ພິການແຕ່ທາງດ້ານຮ່າງກາຍເທົ່ານັ້ນ, ແຕ່ແນວຄິດຈິດໃຈ, ຄວາມບຸກບືນ ແລະ ການສູ້ຊົນຂອງພວກເຂົານັ້ນ ແມ່ນສູງສົ່ງກວ່າຄົນບໍ່ພິການບາງບຸກຄົນອີກ. ເດັກນ້ອຍພິການ ແລະ ເດັກນ້ອຍບໍ່ເປັນພິການມີສິດທິເທົ່າທຽມກັນ.